ດີ ພົບກັບບ່າວນ້ອຍບັນນາ. ສະຫວັດດີເດີພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ຊິມາສອນການເປີດໂໝດມືອາຊີບສ້າງລາຍໄດ້ຢູ່ຝັ່ງລາວ ຫຼືວ່າຝັ່ງໄທກໍໄດ້ເນາະ. ກ່ອນອື່ນເຮົາຕ້ອງເຮັດຕາມຂັ້ນຕອນນີ້. ອັນດັບແລກ ຢາກມີລາຍໄດ້ທາງເຟສບຸກ ຕ້ອງເປີດໂໝດມືອາຊີບ. ຢ່າພາໄປຄິດເຖິງວ່າຢູ່ລາວສ້າງໄດ້ບໍ່ ຫຼືບໍ່ໄດ້. ໄດ້ ແຕ່ອາດຈະຍັງບໍ່ໄດ້ຄົບ, ແຕ່ໃຫ້ເຮົາເປີດໂໝດມືອາຊີບໄວ້ກ່ອນ ເພື່ອຮຽນຮູ້ເນາະ, ແລ້ວກໍໃຫ້ສູ້ເອົາເຄື່ອງມື ໃຫ້ໄດ້ເຄື່ອງມືຕັ້ງຄ່າດາວ ແລ້ວກະໂບນັດ. ໂບນັດນີ້ໄດ້ແນ່ນອນ, ຫຼຽນວິ້ງແນ່ນອນ ຢູ່ຝັ່ງລາວກໍໄດ້. ເງິນດີອີກ, ຂ້ອຍໄດ້ໂບນັດນີ້ລົງຮູບພາບນີ້ເນາະ, ເພາະວ່າງ່າຍ. ວິດີໂອຂ້ອຍກໍໄດ້ຄືກັນ ທາງຝັ່ງລາວກໍເນາະ. ເອົາ ມາຮຽນຮູ້ກັນເລີຍ. ນີ້ຊິສອນວິທີການເປີດໂໝດມືອາຊີບ EP 1 ແລ້ວກໍຊິມີ EP 2 ກໍສອນການຕັ້ງຄ່າຮັບດາວເນາະ, ການກອກຂໍ້ມູນພາສີ ແລ້ວກໍຕິດຕາມໄວ້. ຝາກກົດໄລກົດແຊເປັນກຳລັງໃຈໃຫ້ກັນເດີ. ໄປເບິ່ງໄປຊົມກັນເລີຍ ວິທີການເປີດໂໝດມືອາຊີບ ອັນດັບແລກກ່ອນສ້າງລາຍໄດ້ທາງເຟສບຸກເນາະ. ໄປກັນເລີຍ. ໂປຣໄຟລ໌ເຟສບຸກ ເຮົາຊິມາເປີດໂໝດມືອາຊີບເພື່ອສ້າງລາຍໄດ້ ແລ້ວກໍເຂົ້າມາສາມຈ້ຳນີ້ເນາະ, ສາມຂີດໄຂ່ປານີ້ ແລ້ວເລື່ອນລົງມາຊິເຫັນຄຳວ່າເປີດໂໝດມືອາຊີບ. ເຫັນບໍ່ ພີ່ນ້ອງ ເຫັນບໍ່ນີ້? ເປີດໂໝດມືອາຊີບ ເຮົາມີແຕ່ກົດເຂົ້າໄປເລີຍເນາະ. ກົດເຂົ້າມາແລ້ວ ເພິ່ນກໍຊິຖາມຫຼາຍໆຢ່າງເພື່ອສ້າງລາຍໄດ້ຫັ້ນແຫຼະ. ເຮົາກໍບໍ່ໄດ້ອ່ານ ພໍຜ່ານໆເນາະ, ເລື່ອນຂຶ້ນເບິ່ງ ແລ້ວກໍກົດຄຳວ່າເປີດ. ເປີດໂໝດມືອາຊີບນີ້ ລະບົບຊິຣັນໄປເອງເນາະ, ເຮົາເຮັດຕາມຂັ້ນຕອນນີ້ເນາະ. ນີ້ ເພິ່ນກໍຊິກຳນົດກຸ່ມເປົ້າໝາຍຂອງຄຸນ, ຮຽນຮູ້ກ່ຽວກັບການສ້າງລາຍໄດ້, ສຳຫຼວດເຄື່ອງມືລະດັບມືອາຊີບ ຫຍັງເຢ ຫຍັງຕ່າງໆ, ການສະເຫຼີມສະຫຼອງ. ເຮົາກົດຖັດໄປ. ແລະນີ້ກໍເປັນຂໍ້ກຳນົດຂອງການເປີດສ້າງລາຍໄດ້ຫຍັງຕ່າງໆ, ກໍກົດຖັດໄປອີກ. ມາຮອດນີ້ແລ້ວ ມັນກໍຊິເປັນສາທາລະນະ, ບໍ່ແມ່ນເປີດເປັນສາທາລະນະເນາະ. ເຮົາຊິເຫັນຫຼາຍໆຄົນທີ່ບໍ່ເຄີຍເປັນເພື່ອນເປັນຫຍັງກັນກໍຊິເຫັນ. ອັນນີ້ກໍຕ້ອງກົດຖັດໄປອີກ. ຊິບໍ່ໄດ້ອະທິບາຍ ມັນຊິຍາວເນາະ, ມີແຕ່ໃຫ້ກົດຢືນຢັນນີ້. ເລື່ອນໆເບິ່ງ ແລ້ວກໍກົດຢືນຢັນ. ມາຮອດຂັ້ນນີ້ກໍຖືວ່າເສັດສິ້ນແລ້ວ ການເປີດໂໝດມືອາຊີບ. ຂັ້ນຕອນນີ້ກໍຖັດໄປອີກເນາະ. ເຄື່ອງມືສ້າງລາຍໄດ້ເຂົ້າເກນ ຂອງຂ້ອຍນີ້ເປີດຂຶ້ນມາ ຂ້ອຍໄດ້ດາວເລີຍນີ້. ກໍກົດຖັດໄປອີກກັບໂປຣແກຣມສະມາຊິກເດ້. ເຮົາມີແຕ່ກົດຖັດໄປຕາມປຸ່ມສີຟ້ານີ້ເນາະ. ນີ້ໆ ການເຂົ້າເຖິງອີ່ຫຍັງຕ່າງໆ ກົດຖັດໄປອີກ. ເຢ ມາຮອດນີ້ແລ້ວ ເວລາເປີດໂໝດມືອາຊີບ ໃຫ້ເຮົາປ່ຽນຮູບໜ້າປົກ ຫຼືໄປປ່ຽນນຳຫຼັງກໍໄດ້. ຮູບໜ້າປົກ ຮູບໂປຣໄຟລ໌ແມ່ນໃສ່ໃໝ່ເບິດ ແນະນຳເນາະ ເພື່ອຊິເປັນການດຶງດູດຜູ້ຄົນທີ່ດີ. ໃຫ້ໃສ່ຮູບແບບຊັດເຈນແບບນີ້ໂລດເດີ. ຢ່າໄປໃສ່ຮູບກາຕູນ ຮູບຫຍັງ, ຢ່າໄປໃສ່ຮູບຫຼາຍໆຄົນ ຮູບໂປຣໄຟລ໌. ຖັດໄປອີກ. ຍິນດີດ້ວຍ ຄຸນພ້ອມໃຊ້ເປີດໂໝດມືອາຊີບແລ້ວເດ້. ໄປທີ່ແດຊບອດ ເປັນອັນສຳເລັດເນາະນີ້. ຕາເຫຼັ້ນປະຈຳສັບດາຂອງຄຸນ, ຄວາມສຳເລັດຂອງຄຸນນີ້ເດ້. ຫາກໍເລີ່ມຈາກສູນ ອັນດັບໜຶ່ງເນາະ, ຕອນນີ້ເຮົາຍັງຢູ່ອັນດັບໜຶ່ງຢູ່. ກົດກັບ ກົດກັບໄປບາດນີ້ ກົດກັບອອກອີກ. ກົດກັບອອກແລ້ວ ເຮົາເຂົ້າໄປເບິ່ງບາດນີ້ເດ້. ເຂົ້າມາສ່ອງໜ້າໂປຣໄຟລ໌ໃໝ່ ຊິເຫັນຄຳວ່າແດຊບອດມືອາຊີບ. ນີ້ແຫຼະຄືເຮົາເປີດໂໝດມືອາຊີບສຳເລັດເນາະ. ດູຄຳແນະນຳຫຍັງຕ່າງໆ ເຮົາກົດເຂົ້າໄປດູນີ້ເດ້. ເພິ່ນກໍຊິແນະນຳກ່ຽວກັບໂໝດມືອາຊີບຫຼາຍໆຢ່າງ ເຮົາກໍໄປຮຽນຮູ້ເນາະ. ກົດກັບອອກ. ບາດທີນີ້ເຮົາມາເບິ່ງເຄື່ອງມື. ຫຼັງຈາກເປີດໂໝດມືອາຊີບແລ້ວ ຂ້ອຍຢາກໃຫ້ຊຸເຈົ້າເບິ່ງເຄື່ອງມືວ່າເຮົາຜ່ານຫຍັງແດ່, ຜ່ານການສ້າງລາຍໄດ້ແລ້ວບໍ່. ຢາກຮູ້ ເຮົາກົດເຂົ້າໄປດູແດຊບອດນີ້ ກົດເລີ່ມ ເລີ່ມເລີຍນີ້. ເຮົາກໍເລີ່ມປະຕິບັດເລີຍໂລດແຫຼະ. ແດຊບອດມືອາຊີບປຶບ ກົດຍ້ອນກັບບາດໜຶ່ງ. ນີ້ຄືການເບິ່ງຂໍ້ມູນນີ້. ເຮົາກໍຊິເຫັນເວລາເຮົາໂພສຫຍັງຕ່າງ ກໍຊິເຄື່ອນໄຫວວ່າມີປະສິດທິພາບຫຼືບໍ່. ຜູ້ຕິດຕາມ 1000 ເຫັນບໍ່? ຂ້ອຍຊິໄດ້ເຄື່ອງມືການສ້າງລາຍໄດ້ດາວ. ຂ້ອຍເປີດປັບ ຂ້ອຍກໍໄດ້ຕັ້ງຄ່າດາວໂລດໄດ໋ນີ້. ອັນນີ້ດູຂໍ້ມູນເຊີງລຶກ ເວລາເຮົາໂພສນັ້ນໂພສນີ້ລົງໄປກໍຊິມີ ເຮົາຜ່ານລະດັບສ່ຳໃດສ່ຳໃດ ຍອດເບິ່ງ ຍອດຄົນດູໜ້ອຍຫຼາຍຫຍັງ ມັນກໍສະເລ່ຍອອກມາແບບຊີ້ເນາະ. ນີ້ຂໍ້ມູນເຊີງລຶກ ແລ້ວກໍເນື້ອຫານີ້ ເນື້ອຫາເຮົາມີຄົນເຂົ້າເຖິງເທົ່າໃດ ກໍຊິບອກເທົ່ານັ້ນພັນ ເທົ່ານີ້ພັນ ບໍ່ວ່າຊິເປັນໂພສຮູບ ແລ້ວກໍວິດີໂອນີ້. ການເຕີບໂຕຄືມີຄົນມາຄອມເມັນນີ້ ກໍຊິແຈ້ງເຕືອນມາ ເຮົາກໍໄປຄອມເມັນໂຕ້ຕອບກັນເນາະ ເພື່ອສ້າງປະຕິສຳພັນ. ການສ້າງລາຍໄດ້ນີ້ ເຮົາເລື່ອນມາທາງຂ້າງຕະຫຼອດເດີ ເດ້. ຖ້າໃຜເປີດໂໝດມືອາຊີບ ໃຫ້ຊອມເບິ່ງເດີ ເຄື່ອງມືທີ່ສ້າງລາຍໄດ້ ມີດາວ ເຫັນບໍ່? ໂຄສະນາໃນຣຽວນີ້ ໂບນັດນີ້ກໍຄືຮູບພາບ ແລະກະໂຄສະນາໃນສະຕຣີມ ໂຄສະນາໃນສະຕຣີມກໍຄືວິດີໂອຄລິບຍາວ ຣຽວນີ້ກໍຄືຄລິບສັ້ນ ແລະກະໂປຣແກຣມສະມາຊິກ. ແຕ່ແນວທີ່ຈຳເປັນເງິນແທ້ໆ ມີສາມຢ່າງເດີ ຂ້ອຍບອກນີ້ ໂຄສະນາຄລິບຣຽວ ໂບນັດ ແລະກະໂຄສະນາໃນສະຕຣີມ ຄລິບສັ້ນກັບຄລິບຍາວ ແລະກະຮູບພາບທີ່ເປັນເງິນ. ດາວນີ້ບໍ່ເປັນເງິນ ແຕ່ເຮົາຕ້ອງຕັ້ງຄ່າໄວ້ເດີ. ຖ້າໃຜໄດ້ຮັບຕັ້ງຄ່າດາວ ມື້ໜ້າຊິມາສອນຄລິບກ່ຽວກັບຕັ້ງຄ່າດາວປ້ອນແບບໃດແບບໃດ. ອັນນີ້ຄືການເປີດໂໝດມືອາຊີບ ແລະເບິ່ງເຄື່ອງມື ໃຫ້ຊຸເຈົ້າເບິ່ງໃນສາມເຄື່ອງນີ້. ຖ້າໄດ້ຮູບຕັ້ງຄ່າແຜ່ແວ່ມາແບບຊີ້ ແລ້ວແມ່ນໃຫ້ຕຽມຕັ້ງຄ່າຮັບເງິນໄດ້ເລີຍນີ້ເນາະ. ອັນນີ້ ຄັນວ່າຕອນນີ້ຍັງເປັນຮູບກຸນແຈໄວ້ຢູ່ ຍັງລັອກໄວ້ຢູ່ນີ້ ເຮົາກໍໄປຫາເຮັດຄລິບ ຖ່າຍວິດີໂອ ຖ່າຍຮູບພາບລົງໃຫ້ໄດ້ ສູ້ເອົາເຄື່ອງມືໃຫ້ມີຍອດໄລ້ຍອດວິວຫຼາຍໆ ເຟສບຸກຊິເປັນຄົນຕິດຕາມເຮົາ ວ່າເຮົາຜ່ານກົດຜ່ານເກນຫຼືບໍ່ ແລ້ວເພິ່ນກໍຊິອະນຸຍາດເອງດອກ. ເອົາ ສູ້ໆ ອ້າຍນ້ອງມືໃໝ່ເຮົາສູ່ຜູ້ສູ່ຄົນ ຂອບມຸກຂອບໃຈຫຼາຍໆ. ຄລິບນີ້ມີປະໂຫຍດ ຝາກກົດໄລ້ກົດແຊແດ່ເດີ. ເອົາ ເປັນແນວໃດ ຈົບລົງໄປສຳລັບການເປີດໂໝດມືອາຊີບ. ຫຼັງຈາກຜູ້ທີ່ສົນໃຈເນາະ ຫຼາຍຄົນ ຂ້ອຍເຮັດຄລິບສອນມາຕັ້ງແຕ່ຕອນຢູ່ຝັ່ງໄທ ກໍຕອນນັ້ນຍັງບໍ່ມີຄົນສົນໃຈຫຼາຍທາງຝັ່ງລາວເຮົາເນາະ. ເຈົ້າສັງເກດເລີຍວ່າໂຄສະນາຂອງຄລິບຂ້ອຍນີ້ ມີໂຄສະນາເປັນພາສາລາວມາແປະຫຼາຍ. ໜ້າຈະເປັນຂ່າວດີຕໍ່ໄປ ທາງຝັ່ງລາວເຮົາກໍຊິຖືກເປີດໃຫ້ສ້າງລາຍໄດ້ໄດ້ເບິດທຸກເຄື່ອງມືເນາະ. ຕອນນີ້ອາດຈະຍັງບໍ່ທັນຄົບກໍຈິງ ແຕ່ເຮົາມາສູ້ເອົາເຄື່ອງມື ມັນບໍ່ໄດ້ແມ່ນວ່າຊິໄດ້ງ່າຍໆເດ້. ກວ່າຊິໄດ້ໂບນັດ ກວ່າຊິໄດ້ຕັ້ງຄ່າດາວ ແລ້ວກໍຕ່າງໆນີ້ ມັນກໍຕ້ອງໃຊ້ເວລາ. ໃຫ້ເຮົາມາເລີ່ມກັນໄວ້ກ່ອນເນາະ. ເຮົາຕັ້ງຄ່າເປີດໂໝດມືອາຊີບແລ້ວ ເຮົາກໍສາມາດຕັ້ງຄ່າດາວໄດ້ ຕັ້ງຄ່າບັນຊີຮັບເງິນໄດ້ ບໍ່ຕິດເຫຼືອງຕິດແດງ ຖ້າເຮົາປ້ອນຂໍ້ມູນພາສີ ບັນຊີທະນາຄານໃຫ້ຖືກເນາະ ເຮົາກໍສາມາດຢູ່ໃນລຳດັບກ້າວຕໍ່ໄປຂອງເຟສບຸກໄດ້. ອັນນີ້ຂ້ອຍຮັບປະກັນໃຫ້ເນາະ. ເອົາ ກະສຳລັບຄລິບນີ້ ການເປີດໂໝດມືອາຊີບເພື່ອສ້າງລາຍໄດ້ອັນດັບແລກກະຈົບລົງໄປເນາະ. ບໍ່ເຂົ້າໃຈອັນໃດກະທັກແຊັດມາກະໄດ້ ໂທມາຕິດຕໍ່ມາເນາະ. ສຳລັບຄລິບນີ້ ບ່າວນ້ອຍບ້ານນາຂໍກ່າວຄຳວ່າ ສະບາຍດີ ບາຍບາຍ ຂໍໃຫ້ໂຊກດີປັງໆ ສຳລັບຄຣີເອເຕີມືໃໝ່ທຸກຄົນ. ມັນຄຸມເລນໄວ້ເບິດນີ້ ແມ່ນຢູ່ ມັນໄດ້ເບິດທຸກມຸມ ມັນບໍ່ຍາກແກວ່ງ. ແຕ່ໂຕນີ້ມັນຕ້ອງ ເລນມັນນ້ອຍ. ຈ່າຍມືກ້ອງ ຈັກໄປເຫັນເງົາເພິ່ນເອື້ອຍ.